ນີ້ເຫັນບໍ່ ດຳນາມື້ສຸດທ້າຍຂອງນ້ອງຕຸກຕາ. ອ້າຍ ຜູ້ສາວນີ້ມາແອບກິນເຂົ້າຢູ່ນີ້ ລໍຖ້າດຳນາຈ້າ ຍັງບໍ່ທັນແລ້ວ ໄຖໄຮ່ນ້ອຍໆ ກ້າມັນເຫຼືອຫຼາຍ. ທຳອິດວ່າຊິດຳແຕ່ໄຮ່ດຽວ ແຕ່ວ່າກ້າເຫຼືອກໍເລີຍດຳອີກຊະ ເສຍດາຍເນາະ ເສຍດາຍ. ສຳເລັດແລ້ວເດີທຸກຄົນ ດີໃຈຫຼາຍໆມື້ນີ້. ບາຍບາຍກ້ອງ ຂອບໃຈທຸກຄົນທີ່ຮັບຊົມຄລິບວິດີໂອຕັ້ງແຕ່ຕົ້ນຈົນຈົບຄລິບ. ຂໍໃຫ້ທຸກຄົນມີແຕ່ຄວາມສຸກຄວາມຈະເລີນເດີ. ບາຍບາຍ Thank you so much for watching my video. ບາຍບາຍເດີ ຂອບໃຈຫຼາຍໆ. ສະບາຍດີພໍ່ແມ່ພີ່ນ້ອງ FC ເກົ່າ ແລະ ໃໝ່ ທີ່ຢູ່ພາຍໃນ ແລະ ຕ່າງປະເທດ. ຍິນດີຕ້ອນຮັບເຂົ້າສູ່ຊ່ອງນ້ອງມົນສາວລາວເຊັ່ນເກົ່າເຊັ່ນເຄີຍ. ມື້ນີ້ມີເວລາມາພາກສຽງຄລິບເກົ່າ ຕອນທີ່ດຳນາໄຮ່ສຸດທ້າຍ ເປັນນາຂອງປ້າກັບລຸງນ້ອງມົນເດີ. ມາເບິ່ງບັນຍາກາດ ດຳນາມື້ສຸດທ້າຍຂອງສາວໆໂສດທັງຫຼາຍ ນຸ່ງຊຸດແຟຊັນໂຊ. ມື້ນີ້ສາວໆບອກວ່າຢ້ານເປື້ອນ ກໍເລີຍນຸ່ງຊຸດແບບນີ້. ມັກຜູ້ໃດເລືອກໄດ້ເລີຍ ລະຫວ່າງສາວເສື້ອສີລາຍ, ສີຊົມພູ, ສີຂາວ, ນຸ່ງໂສ້ງຂາຈ້ຳ, ເສື້ອສີດຳ ເລືອກໄດ້ເລີຍຈ້າ. ຕອນນີ້ພໍ່ກັບແມ່ຢາກໄດ້ລູກເຂີຍມາດຳນາຊ່ອຍ. ມີອ້າຍບ່າວສົນໃຈຢູ່ບໍ່ນໍ? ນີ້ແມ່ນວິຖີຊີວິດຂອງຊາວລາວເຜົ່າບຣູ ຢູ່ທີ່ບ້ານໂພນງາມ ເມືອງຕຸ້ມລານ ແຂວງສາລະວັນເດີ. ບັນຍາກາດຢູ່ໄຮ່ຢູ່ນາມ່ວນຫຼາຍທຸກຄົນ, ສະຫງົບດີ ຢູ່ບ້ານນອກບ້ານນາ. ມາຝາກຕ້ອນໃຫ້ພໍ່ແມ່ພີ່ນ້ອງທີ່ຢູ່ຕ່າງແດນ ທີ່ກຳລັງຄິດຮອດຄິດເຖິງບ້ານເກີດເມືອງນອນຂອງຕົນເອງ ໄດ້ຮັບຊົມເປັນວິຖີຊີວິດແບບດັ້ງເດີມ ຫຼືວ່າຍ້ອນຍຸກເມື່ອ 50 ປີຫຼັງ. ຕາຍ ຜູ້ສາວນີ້ມາແອບກິນເຂົ້າຢູ່ນີ້ ເບິ່ງນີ້ ສາວເລັງໆ ແອບກິນເຂົ້າຢູ່ນີ້ຄົນດຽວ. ດຳນາມື້ສຸດທ້າຍ ຮູ້ສຶກແນວໃດນ້ອງຕຸກຕາ? ທັງເມື່ອຍແລ້ວກໍລູກຊາຍຂ້ອຍຕະຫຼົກ ດີ ນີ້ເຫັນບໍ່? ດຳນາມື້ສຸດທ້າຍຂອງນ້ອງຕຸກຕາ ນ້ອງສາວຂອງນ້ອງຕຸກຕາແອບກິນເຂົ້າຜູ້ດຽວຫັ້ນ ເບິ່ງຫັ້ນ ນ້ອງລິງລິງ ບໍ່ເອີ້ນໝູ່ເອີ້ນກອງ ກິນຜູ້ດຽວ. ອັນນັ້ນແມ່ນຄຸນອາຂອງນ້ອງມົນສອງຄົນ ເສື້ອສີຊົມພູກັບເສື້ອສີຂາວ. ລໍຖ້າດຳນາຈ້າ ຍັງບໍ່ທັນແລ້ວ ໄຖໄຮ່ນ້ອຍໆ ກ້າມັນເຫຼືອຫຼາຍ. ທຳອິດວ່າຊິດຳແຕ່ໄຮ່ດຽວ ແຕ່ວ່າກ້າເຫຼືອ ກໍເລີຍດຳອີກຊະ ເສຍດາຍເນາະ ເສຍດາຍ. ຄົນທີ່ກຽມຊິດຳນາກະລໍຖ້າຕັ້ງແຕ່ດົນ ຢາກດຳໃຫ້ມັນແລ້ວໄວໆເນາະ. ມື້ນີ້ມື້ສຸດທ້າຍ ດຳແລ້ວ ແລ້ວກະໄປອາບນ້ຳກິນເຂົ້າ ແລ້ວກະນອນພັກຜ່ອນແບບຍາວໆເລີຍມື້ນີ້ທຸກຄົນ. ກຽມລົງໄຮ່ລົງນາແລ້ວເດີ. ຢ່າຄິດປີກາຍນີ້ ນີ້ກະດຳ ພຸ້ນກະດຳ ສະແດງວ່າປະຊ່ອງໄຮ່ກະໃຫ້ໄດ້ຫົກ. ປີກາຍນີ້ແປດສອບ ກະໄດ້ແປດຄືເກົ່າບໍ່ດີບໍ່? ບໍ່ ຂ້ອຍໄລ່ໃສ່ນະ ຂ້ອຍກະປະລິມານແບບບໍ່ໃຫ້ເກີນ ດຽວນີ້ຂ້ອຍກະເຕືອງໃຫ້ຊະພໍດີກ່ອນ. ສຳເລັດແລ້ວເດີທຸກຄົນ. ດີໃຈຫຼາຍໆມື້ນີ້ ບາຍບາຍກ້ອງ ຂອບໃຈທຸກຄົນທີ່ຮັບຊົມຄລິບວິດີໂອຕັ້ງແຕ່ຕົ້ນຈົນຈົບຄລິບ ຂໍໃຫ້ທຸກຄົນມີແຕ່ຄວາມສຸກຄວາມຈະເລີນເດີ ບາຍບາຍ Thank you so much for watching my video ບາຍບາຍເດີ ຂອບໃຈຫຼາຍໆ. ເກັບເຄື່ອງເກັບຂອງຊິກັບບ້ານແລ້ວເດີທຸກຄົນ ຍ່າງກັບບ້ານແລ້ວ. ກັບບ້ານແລ້ວຈ້າ ລ້າງຕົ້ນໂຕ ກຽມກັບບ້ານ.